ເຄື່ອງຢູ່ຂອງກິນມາບໍ່ ວ່າຊັ້ນ ມາຄ້ຳມາຄູນບໍ່ ຫຼືມາຈັ່ງໃດ. ເອົາຢູ່ນີ້ລະ ເຈົ້າບໍ່ໄດ້ໄປແຫ່ນຳເຂົາດອກ ມັນເປື້ອນ. ໂອ້ຍ. ເຈຍລູກເຈຍຫຼານ ແລ້ວຈະໃຫ້ປ້າເຈຍເລີຍໝໍນີ້ ເບິ່ງໂທລະສັບອີກທາງຫຼັງ. ໂອ້ ກໍສະບາຍແລ້ວນີ້ ເພື່ອມາຄ້ຳມາຄູນບໍ່? ເອີ ກໍວ່າມາຄ້ຳມາຄູນ ມາເຮັດມາສ້າງຊ່ອຍ ໃຫ້ຢູ່ດີມີສຸກ. ເຊີນ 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 ຄັນຊັ້ນມາ ມາ ມາ ຄັນວ່າມາຄ້ຳມາຄູນແລ້ວກໍມາ ມາ ເອົາ ເຊີນ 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 ມາ ເຂົ້າມາ ເຂົ້າມາ. ໂອ້ຍເນາະ ຟ້າລົງຝົນຕົກ ມາ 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 ນີ້ກະເຮືອນໃຫຍ່ ເຮືອນໃໝ່ໃສ່ກະເບື້ອງເຕັງແລ້ວນີ້ ຢູ່ດີມີແຮງ. ເອົ້າ ກະທັກທາຍພີ່ນ້ອງ ສະບາຍດີຍາມເຊົ້າໆ ພີ່ນ້ອງເອີຍ. ມື້ນີ້ກໍວ່າຊິໄປຂຶ້ນເຮືອນໃໝ່ລູກຫຼານພີ່ນ້ອງເອີຍ ເປັນມື້ສັນວັນດີ ເພິ່ນຜູກແຂນຂຶ້ນເຮືອນໃໝ່. ເຮືອນຊານເພິ່ນກໍບໍ່ທັນໄດ້ແລ້ວດອກ ແຕ່ວ່າຂຶ້ນເອົາມື້ເອົາວັນພີ່ນ້ອງເອີຍ ເປັນມື້ສັນວັນດີ ເດືອນ 8 ອອກໃໝ່ຄ່ຳ 1 ພີ່ນ້ອງເອີຍ. ຝົນຕົກແຕ່ເຊົ້າໆເລີຍພີ່ນ້ອງເອີຍ. ກໍບອກພີ່ບອກນ້ອງກໍຄືຊິບໍ່ຫຼວງບໍ່ຫຼາຍດອກພີ່ນ້ອງເອີຍ ຂຶ້ນພໍເປັນຮີດເປັນຄອງ. ໄປເບິ່ງນຳກັນພີ່ນ້ອງເອີຍ. ບໍ່ທັນເຫັນໃຜພີ່ນ້ອງເອີຍ ຝົນກໍຕົກແດ່ ພີ່ນ້ອງປ້ອງປາຍກໍຈັກໃຜແດ່ມາແດ່ພີ່ນ້ອງ. ຜູ້ເຖົ້າຜູ້ແກ່ໃຜແດ່ລະ ບອກໃຜແດ່? ພໍ່ໃຫຍ່ນີ້ບໍ່ ເປັນໝໍພອນ. ຢາສູບ ເອົາຢາໃສ່ສອງສາມຂອດໃນຖົງນະ. ກ້ຽງບໍ່ໃສ່ບໍ່? ເອົາໃສ່ຖົງແລ້ວ ຂ້ອຍກໍບໍ່ໄດ້ຖືຖົງມາ ໃສ່ຖົງພາຍ. ຕະປູໃສ່ ເອົາຕະປູສອງສາມດອກ ເຂົາຍັງຊິຕອກຫ້ອຍ. ຈັ່ງນັ້ນກໍຕອກຫ້ອຍຖົງຫັ້ນເດ້. ເອົາເງິນໃສ່ ເອົາຂັນຫ້າໃສ່ ໃສ່ ເອົາເງິນໃສ່ຂັນຫ້າ ຂັນຫ້າອີ່ແມ່ນ ແມ່ ແຕ່ຖ້າຈະເຮັດຂັນຫ້າກໍໄດ້ບໍ່? ຝົນກໍຕົກແທ້ຕົກວ່າເນາະ ກະໂພດກະເຫຼືອ ນອນແຫຼະຢູ່ໃນເຮືອນ ອອກໄປນອກຄືຝົນຕົກ. ໄປຫຍັງຫັ້ນ? ມັນຍັງລົ້ມແລ້ວບໍ່? ມາທາງໜ້ານີ້ແມ່. ເອີ ມາທາງຫຼັງ ໄປທາງຫຼັງ. ຕາມຮີດຕາມຄອງພີ່ນ້ອງເອີຍ ເຂົ້າເປືອກເຂົ້າສານ. ດິນຖົມໃໝ່ເດ້ ທາງຫຼັງມັນກະລົ້ມລະ. ແຕ່ງພາຂວັນພີ່ນ້ອງເອີຍ. ເຮັດອັນນີ້ກ່ອນບໍ່? ເຂົາຈະແຫ່ບໍ່? ແຫ່ກ່ອນນະ. ບໍ່ແຫ່ແລ້ວບໍ່ນີ້? ແຫ່ເລີຍ ບໍ່ແຫ່ຈະໄດ້ຮີດຄອງ. ຫັ້ນແຫຼະ ແຫ່ແລ້ວບໍ່ດຽວນີ້? ແຫ່ດຽວນີ້ບໍ່? ຊິແຫ່ດຽວນີ້. ເຮັດດຽວນີ້ໂລດ ເຮັດນີ້ແລ້ວ. ບໍ່ໄດ້ຟ້າວໄປໄດ້ດອກ. ຈັກໂມງລະ? ມັນເປັນຊຸມເຢັນ ບໍ່ເວົ້າເລື່ອງໂມງ ວ່າຈະບໍ່ໃຫ້ເກີນຕາເວັນຂຶ້ນ ອັນຄວາມ ມາ ຄວາມໝາຍໃນອັນນີ້ຂອງເພິ່ນ ແຕ່ວ່າເຮົາຍາກ ເຮົາກໍຍັງເຊົ້າຢູ່ ເຮົາກໍເຮັດໄປ ອ້າຍນ້ອງ ພີ່ນ້ອງ ບໍ່ທັນວ່າເຈົ້າມາໂຮມ. ຄືວ່າແລ້ວຝົນມັນກໍຕົກແດ່ເນາະ ມັນກໍເຊົ້າຢູ່ດອກ ມັນຄືເຊົ້າຢູ່ ຄັນຍາມແລ້ງຫັ້ນແມ່ນ ຈຳນີ້ກໍຂຶ້ນໄດ້ຕາເວັນ. ອັນໄມ້ມາສຽບນີ້ເຮັດ ເອົາເງິນເອົາທອງໃສ່ໂຊກໃສ່ໄຊ ຊຸງໂຊກຊຸງໄຊ. ເອົາດອກດາວເຮືອງ ດອກຫຍັງກໍຢ່າ ແຕ່ດອກຂາວ ດອກເຫຼືອງ ເອົາເປີດປືນກໍໄດ້ ໂປ່ງເນາະ ແລ້ວກໍຟາດໃສ່ນີ້ກັນນະ ທີ່ຈິງນະ ຊິຍ້ອງພາຂວັນຫາ ຊິເອົາພາຂວັນຍ້ອງໃສ່ ເອົາມາປູພາຂວັນ ປູໃສ່ນີ້ຍ້ອງຕັ້ງ ເອົາ ໜຶ່ງ ສາມຄືນ ສີ່ຄືນ. ເອົາເຄື່ອງສີເຫຼືອງລົງກ່ອນວະ. ຕາມຮີດຕາມຄອງພີ່ນ້ອງເອີຍ. ເອົາເສື້ອມາປູພາຂວັນ ພໍ່ແມ່ລູກ ຊວນລະພື້ນ. ເອົາຂຽນຊື່ເຈົ້າໃຫ້ແດ່. ເອົາ ຊຸດເຈົ້າ ພໍ່ເຖົ້າຈັກໜ້ອຍກໍອັນນັ້ນບໍ່ມີ ອັນນີ້ບໍ່ມາ ແນະນຳໃຫ້ມັນຖືກມັນຕ້ອງ. ໂອ້ຍ ກົດເກີບ ກົດເກີບ ກົດກ້ອນເກີບ. ແຫ່ຈະຢູ່ນີ້ ພະ ຢູ່ນີ້ ໃຫ້ລາວແຫ່ ອັນ ພະ ນີ້ບໍ່ ເຈົ້າກໍຢູ່ນີ້ເປັນຜູ້ຖາມ. ເອົ້າ ຂ້ອຍເປັນຜູ້ໄປແຫ່ຊິ ແມ່ ຜູ້ຖາມຈັ່ງໃດຂ້ອຍພາກ ບໍ່ ກາຍຕະວົງຕິ ເປັນພາກ ກໍໄດ້ ເປັນຫຍັງ ໄດ້ສາມຮອບແລ້ວກໍເຊີນຂຶ້ນ ເອົາທຽນມາໃສ່ນີ້ ເອົາເງິນມາໃສ່ນີ້ ເອົາຂັນຫ້າ ເອົາຂັນຫ້າ ເອົາເງິນ ເອົາຫຍັງມາໃສ່ ອັນພາກນີ້ນະ. ເອົາທຽນ ເອົາຢາສູບມາໃສ່ໃນນີ້ ບ່ອນສົງຄ້ຳສົງຄູນນະ ເຮົາໄປບ່າຍໃສ່ ໂອ້ ບ່າຍໃສ່ ສົງຄ້ຳສົງຄູນ ສົງຄ້ຳສົງຄູນ ມີຂັນຫ້າຕົວະ ຂັນຫ້າ ດອກໄມ້ໃສ່ ແລ້ວກໍເງິນໃສ່ ນີ້ໆໆ ແມ່ກຳລັງເຮັດຢູ່ ຫ້ວຍ ຂັນໂຕນີ້ຕ່າງຫາກເດ້ ຕ່າງຫາກ ເອົ້າ ຄັນບໍ່ມີຂັນຫ້າ ເອົາສອງຄູ່ສາມຄູ່ ນີ້ໃສ່ກໍໄດ້ ສອງຄູ່ ສາມເອົາ ຍັງສອງ 60 ນີ້ ລາບປາ ແລ້ວກໍເຄື່ອງນະຄອນເພິ່ນເຫຼືອແຕ່ນັ້ນແຫຼະ ນະຄອນມາແຖວນັ້ນ ຫາເຫຼືອແຕ່ນັ້ນແຫຼະ ແຕ່ລະຢູ່ ເຂົ້າ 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 ເຮີ້ຍ ແນວແບບເປ້ພໍ່ເຖົ້າຢູ່ເຮືອນຊະກ່ອນ ບ່ອນໃດ ບ່ອນອີສານບ້ານນີ້ແຫຼະນະ ໂອ້ ແນວເຈັບເລີຍ ຊິບໍ່ວ່າແລ້ວເປັນຫຍັງ ໜັງນີ້ຊິໄດ້ໃສ່ຢູ່ບໍ່ ຕົວໜັງປາ ເອົ້າ ຂອບຄຸນຈ້າ ຂ້ອຍກິນແລ້ວ ເອົາໄປເຮືອນໃໝ່ແດ່ຕິ ເອົາມາແຕ່ເຮືອນໃໝ່ ແຕ່ວ່າມານີ້ບໍ່ມີນ້ຳຮ້ອນນ້ຳອຸ່ນ ແມ່ນບໍ່ ເອົາມາແຕ່ຫັ້ນບໍ່ ເດ້ນ້ຳຮ້ອນ ອ້າວ ແລ້ວວ່າຢູ່ເຮືອນໃໝ່ ແຕ່ວ່າແລ້ວ ເອົາໄປພຸ້ນ ຢ້ານວ່າມີຄົນກິນຢູ່ນີ້ ບໍ່ມີໃຜນະ ຢູ່ຫັ້ນມີແຕ່ຜູ້ເຖົ້າສອງຄົນ ປ້ານ້ອຍກັບພໍ່ໃຫຍ່ ແຕ່ງໃກ້ຊິແລ້ວແລ້ວນະ ເພິ່ນຍ່າງມາ ໂອ້ຍ ຢ່າມາໃສ່ ຈັ່ງໃດຈະວ່າໃຫ້ລຸງອຸ້ມຢູ່ໝໍນະ ຮະ ວ່າໃຫ້ລຸງແຊງອຸ້ມເລີຍຢູ່ ບໍ່ໃຫ້ມາກຸບມາກວນ ໃຫ້ໄດ້ຢູ່ດີມີສຸກ ໃຫ້ໄດ້ເຮັດໄດ້ສ້າງກິນ ໃຫ້ມີອາຍຸໝັ້ນຂວັນຍືນ ບໍ່ໃຫ້ມາຕ້ອມມາຊູນໃດ ຄວາມເຈັບກໍບໍ່ໃຫ້ໄດ້ ຄວາມໄຂ້ກໍບໍ່ໃຫ້ມີ ໃຫ້ໄດ້ເຮັດໄດ້ສ້າງໃສ່ກັນ ອະນຸໂມທະນາສາທຸການ ໃຫ້ເຮັດມາຄ້າຂຶ້ນ ຊື້ໄດ້ຂາຍໝານ ໄປບໍ່ຄາມາບໍ່ຂອງ ຄືຜູ້ເຮັດໄດ້ເຮັດການນີ້ກໍໃຫ້ຮັບລາບຍົດສັນລະເສີນສຸກຕໍ່ໆໄປ ໃຫ້ມີຄວາມກ້າວໜ້າໄດ້ ສາທຸ ເອົາ ແມ່ນ ອາກາຕິເມ ອາກາຕິເມ ຍັງ ມຸດຕາ ສະກາຈັນ ມຸດຕານັງ ທັກຂິນັງ ກະຕະໂກຕິ ກະຕະມະນຸດສານັງ ວິເດໂກ ນະວາຍະວາ ອາວິເດວານາ ຕາຕັງ ເປຕານະ ປະຕາຍະ ປິຕາ ສຸຂາ ປິໂຕ ອິຕິ ສຸວັດທີ ໂຫຕຸ ສາທຸ ໂມທາມິ ຊີ້ນນັ້ນມາປະໄວ້ນີ້ນະ ທຸງໜຶ່ງ ໄດ້ເດີ ສາມເຖົ້າສີ່ແກ່ພີ່ນ້ອງເອີຍ ເຫຼົ່າພີ່ເຫຼົ່ານ້ອງກໍບໍ່ໄດ້ຫຼວງໄດ້ຫຼາຍ ຂຶ້ນເປັນຮີດເປັນຄອງນະພີ່ນ້ອງ ທັນຈະຈັດງານ ເຮັດໄປຕາມຮີດຕາມຄອງຊື່ໆ ພີ່ນ້ອງເອີຍ ຂຶ້ນເອົາມື້ເອົາວັນ ມື້ສັນວັນດີກໍພາກັນຂຶ້ນໄປຊື່ໆ ພີ່ນ້ອງ ໂອ້ຍ ຊອຍເຮົາແດ່ ໃຄບໍ່ລະ ແລ້ວນີ້ເບິດແລ້ວກໍຈັ່ງຊິຈັດການຈັດງານພີ່ນ້ອງເອີຍ ໂດຍ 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 ທາງໃດມາແຕ່ໃສ ໂດຍ ສະມາຫຼາຍຜູ້ຫຼາຍຄົນແທ້ວ່າຊັ້ນ ເຈົ້າ ເຈົ້າ ໄປຫຍັງມາຫຍັງໄດ້ຫຍັງແດ່ ຊີ້ນຫ້າປາຫາມໄດ້ມາບໍ່ ຂ້ອຍຂ້າມາໃຊ້ໄດ້ມາບໍ່ ເຄື່ອງຢູ່ຂອງກິນໄດ້ມາບໍ່ ວ່າຊັ້ນ ມາຄ້ຳມາຄູນບໍ່ ຫຼືວ່າຈັ່ງໃດວ່າຊັ້ນ ໂດຍ ຖາມຢູ່ນີ້ ຖາມເຖິງສາມເທື່ອແລ້ວກໍເຊີນ ໂດຍ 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 ເພິ່ນແນະນຳວິທີພີ່ນ້ອງເອີຍ ຂັນຫ້າ ຖືຂັນຫ້າ ອີກຈັກໜ້ອຍກ່ອນເນາະ ເພາະວ່າຖ້າເຂົາຍັງກິນກາເຟຖ້າກິນໄດ້ບໍ່ ຍັງແລ້ວ ກິນກາເຟຖ້າກໍໄດ້ ຊ່ຳຊາພີ່ນ້ອງມາຕື່ມອີກ ເພິ່ນຍັງແຕ່ງກິນແຕ່ງຢາກຢູ່ເຮືອນຄົວ ອະລັງການລັງກຽມພີ່ນ້ອງເອີຍ ລວມແລ້ວງານ ຂັນຫາງຄາຍເພິ່ນຮຽບຮ້ອຍແລ້ວ ກໍກຽມແຫ່ພີ່ນ້ອງເອີຍ ສາມເຖົ້າສີ່ແກ່ກໍບໍ່ຫຼວງບໍ່ຫຼາຍດອກ ບອກຍາດຕິພີ່ນ້ອງເລັກໆນ້ອຍໆ ເຮືອນຊານເພິ່ນກໍບໍ່ທັນໄດ້ແລ້ວພີ່ນ້ອງ ຍັງຊິບ່ອນຕໍ່ບ່ອນເຕີມຢູ່ດອກ ແຕ່ວ່າຂຶ້ນເອົາມື້ເອົາວັນແລ້ວ ມື້ສັນວັນດີເພິ່ນກໍຂຶ້ນພີ່ນ້ອງ ຖ້າຊິແລ້ວກໍບໍ່ມີເງິນ ຄ່ອຍເຮັດໄປ ຢູ່ນຳກໍເຮັດໄປນຳພີ່ນ້ອງ ມາເດີ ໝູ່ກອງອານ້ອງ ມາເດີ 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 ມາແຫ່ມາແຫນ ຂຶ້ນເຮືອນໃໝ່ໃສ່ທຸກເມືອງເຕັມ ໂອ້ຍເອີ ເອົາ ຢູ່ນີ້ແຫຼະ ເຈົ້າບໍ່ໄດ້ໄປແຫ່ນຳເຂົາດອກ ມັນເປື້ອນ. ໂອ້ຍ ຫຼິ້ນແຕ່ໂທລະສັບມານີ້ ໄປນຳກັນບໍ່? ເອົາໄປ. ກໍບໍ່ຫຼວງບໍ່ຫຼາຍພີ່ນ້ອງເອີຍ ຍາດຕິພີ່ນ້ອງຂ້າງໆຄຽງໆນີ້ແຫຼະ ອ້າຍນ້ອງຕົວເອງນີ້ແຫຼະ ພໍໄດ້ແຫ່ ເປັນພິທີ ເປັນຮີດເປັນຄອງພີ່ນ້ອງເອີຍ. ຈາກໂລກໄພໄຂ້ເຈັບ ປາສະຈາກໂລກໄພໄຂ້ເຈັບ ໃຫ້ປົກຄຸມຊຸ່ມເຢັນ ປົກຄຸມຊຸ່ມເຢັນ ໄດ້ເຮືອນໃໝ່ແລ້ວ ໄດ້ເຮືອນໃໝ່ແລ້ວ ໃຫ້ຢູ່ດີມີສຸກ ເຮົາມາ ມາແຕ່ບ້ານກະດິງກະລາດ ມາແຕ່ບ້ານກະດິງກະລາດ ເມືອງໝັ້ນຄຳທອງ ພາກັນມາແຕ່ໃສນີ້ ແຮນແພນກັງ ຊີ້ນຫາບປາຫາມ ຂຶ້ນເຮືອນໃໝ່ ເຮືອນໃໝ່ ໃສ່ກະເບື້ອງເຕັມ ໃສ່ກະເບື້ອງເຕັມ ຈັ່ງຊັ້ນ ພວກໝູ່ເຮົາທັງຫຼາຍ ພວກໝູ່ເຮົາທັງຫຼາຍ ເຈັບຫົວຕີນເດ້ ຕີນບາດເດ້ ໝາຍວ່າ ແຫ່ສາມຮອບພີ່ນ້ອງເອີຍ. ເພິ່ນໃຫ້ຢືນຖ້າລັດຮັບເອົາ ຖືຂັນຫ້າຈັກໜ່ອຍ. ອາຍຸໝັ້ນຂວັນຍືນ ຫ້ວຍ ຫ້ວຍ ກະເຖົ້າລົດເບິດ ແຕ່ມັນເມື່ອຍແລ້ວ ໃກ້ຈະຮອດເຮືອນແລ້ວບໍ່ນີ້. ອ້າວ ໄປແຕ່ໃສ ໄປ ໃກ້ແນ່ລະ ຍັງອີກຮອບໜຶ່ງເນາະ ຍັງຮອບໜຶ່ງ. ມາ ມາ ໃກ້ລະ ໃກ້ລະ ມາ ມັນບໍ່ຖືຖືກະບອກເພິ່ນ ມັນໜັກຕິ ກັບເສື້ອພື້ນດຽວ ເອົາ ສອງ ບໍ່ເປັນຫຍັງ ເຈຍເຕົ້າ ເຈຍລູກເຈຍຫຼານ ແລ້ວຈະໃຫ້ປ້າເຈຍເລີຍໝໍນີ້ ເບິ່ງໂທລະສັບອີກທາງຫຼັງ ໂອ້ ກໍສະບາຍແລ້ວແນວນີ້. ໃຄແຕ່ວ່າຝົນມັນເອື້ອນແດ່ພີ່ນ້ອງ ກໍຍັງຕົກຄ່ອຍໆນັ້ນແຫຼະ ພໍໄດ້ແຫ່ໄດ້ເຮັດຮີດເຮັດຄອງພີ່ນ້ອງເອີຍ. ເພິ່ນແຫ່ໄປກໍສອງຮອບລະ ຍັງຮອບດຽວສຸດທ້າຍພີ່ນ້ອງ. ຂຶ້ນມາແລ້ວກໍຊິມາຜູກຄໍຕໍ່ແຂນຢູ່ໃນເຮືອນນັ້ນແຫຼະພີ່ນ້ອງເອີຍ. ເຊີນເພິ່ນຂຶ້ນມາ ໄດ້ຮອບແລ້ວກໍໄດ້ ມາຜູກຄໍຕໍ່ແຂນນີ້ພີ່ນ້ອງເອີຍ. ເຮັດຕາມຮີດຕາມຄອງລະ ຕາມເຄີຍເຮັດຜ່ານມາ ຜູ້ເຖົ້າຜູ້ແກ່ເພິ່ນພາເຮັດພີ່ນ້ອງ. ດີແລ້ວ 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 ຫ້ວຍ ຮອດແລ້ວບໍ່ນີ້? ໂອ້ຍ ຮອດແລ້ວ ຮອດແລ້ວ. ຮອດແລ້ວເນາະ ພາກັນມາແຕ່ໃສນີ້ນະ ມາລຸ່ມພຸ້ມພວງ. ໂອ້ຍ ມາແຕ່ບ້ານກະລິງກະລາດ ອ້າວ ເມືອງໝັ້ນຄຳທອງພຸ້ນ. ໄດ້ຫຍັງແດ່ມານະ ຄືວ່າຫຼວງຫຼາຍແທ້? ວ່າເພິ່ນຊິເຊີນມາຂຶ້ນເຮືອນໃໝ່ໃສ່ກະເບື້ອງເຕັມ. ພວກທີ່ໄດ້ມາຫັ້ນ ແມ່ນໄດ້ຊີ້ນຫາບປາຫາມ ເຄື່ອງຢູ່ຂອງນອນ ເຄື່ອງກິນຂອງໃຊ້ມາເບິດ. ຊີ້ນຫາບເງິນຄຳໄດ້ມາຢູ່ບໍ່? ຜ້າຊອງລາວກໍໄດ້. ເງິນຄຳໄປຄ້າມາໃຊ້ໄດ້ມາເບິດ. ເຈົ້າມາຄ້ຳມາຄູນບໍ່? ກໍວ່າມາຄ້ຳມາຄູນ ໝູນຂຶ້ນນີ້ ມາເຮັດມາສ້າງຊ່ອຍ ໃຫ້ຢູ່ດີມີສຸກ. ເຊີນ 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 ກະຊັ້ນມາ ມາ ມາ ຄັນວ່າມາຄ້ຳມາຄູນແລ້ວກໍມາ ມາ ເອົາ ເຊີນ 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 ມາ ເຂົ້າມາ ເຂົ້າມາ. ໂອ້ຍເນາະ ຟ້າລົງຝົນຕົກ ມາ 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 ນີ້ກະເຮືອນໃຫຍ່ ເຮືອນໃໝ່ໃສ່ກະເບື້ອງເຕັມແລ້ວນີ້ ຢູ່ດີມີແຮງ. ເອົາ ຂຶ້ນມາ ມາຄ້ຳມາຄູນ. ໃຫ້ເງິນ 90,000 ແລ່ນເຂົ້າມາຫ້ອງ ກ້າວເຂົ້າມາສອງ ໃຫ້ເງິນ 900,000 ແລ່ນເຂົ້າມາເຮົາ ກ້າວເຂົ້າມາສາມ ໃຫ້ເງິນຜູ້ເຖົ້າ ຫຼືວ່າພໍ່ແມ່ພີ່ນ້ອງແລ່ນເຂົ້າມາໂຮມ. ເຊີນ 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 ເຊີນ. ເອົາເຂົ້າໄປປູຊະກ່ອນ ເອົາເຂົ້າໄປປູ. ມືດພີ່ນ້ອງເອີຍ. ໄຟກໍບໍ່ທັນໄດ້ຕິດໄດ້ຕັ້ງ. ຕອກມືໂຕເອງໄດ໋ ເປັນຫຸ່ງຢູ່. ເອົາວາງນີ້ເນາະ ເຈົ້າເຊັ່ນນີ້ບໍ່ ມັນຢູ່ເນາະ. ສາທຸ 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 ນະໂມພຸດທາຍະ. ລັດຕະນະໄຕຍັງ ສະລະນັງ ຄັດສາມິ ຮ້າຍກວ່ານີ້ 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 ດີກວ່າເກົ່າ ດີກວ່າເກົ່າ ເອີ ມື້ນີ້ ເອີ ມື້ນີ້ມັນຝົນຕົກບ້ານ ມື້ປົກຄຸມຊຸ່ມເຢັນ ມື້ຢູ່ດີມີແຮງ ຄືແຕ່ມື້ນີ້ ເອົາ ສາມເທື່ອເລີຍ ຈັ່ງເອົາເດີ ຊິຕອກບ່ອນຫ້ອຍເຄື່ອງ ສີນີ້ບໍ່ ບໍ່ວ່າຊັ້ນ ບໍ່ວ່າແມ່ ບໍ່ ເອົາບ່ອນເຈ້ຂີ້ຫາງນາກນີ້ບໍ່ ບໍ່ ເອົາ ເທື່ອທີສາມ ເອົາບ່ອນງາມໆ ເຂົາກວ້າງ ຫ້ອຍສອງເງິນສອງຄຳນີ້ເນາະ ເອົາ ເອີ ເອົານີ້ ເອົາ ຕອກບາດໜຶ່ງ ຂອງເກົ້າກຳ ຕອກບາດສອງ ໃຫ້ໄດ້ຄຳ 90,000 ຕອກບາດສາມ ໃຫ້ໄດ້ເຂົ້າລົ້ນຢືນມາເມຍ ຕອກບາດສີ່ ໃຫ້ໄດ້ເມຍສາວມານອນຄຽງຂ້າງ ຕອກບາດຫ້າ ໃຫ້ໄດ້ຊ້າງໃຫຍ່ມາໂຮງ ຕອກບາດຫົກ ໃຫ້ໄດ້ຊາຍສົງມານອນເຝົ້າເຫຼົ້າ ຕອກບາດເຈັດ ໃຫ້ໄດ້ຜູ້ເຖົ້າມານອນເຝົ້າເຮືອນ ເອົາ ສາທຸ ຄຳຄູນໝັ້ນຍືນ ໝັ້ນຍືນ ສາທຸ ເອົາ ສາມມື້ເດີ ຈັ່ງມາຈົກເອົາເງິນຢູ່ໃນນີ້ ຈັ່ງເອົາສິ່ງຂອງອອກ ເອົາ ສາມຄືນ ສາມຄືນ ຖົງ ເຂົາເອີ້ນຖົງອີ່ຫຍັງອັນນັ້ນນະ? ຖົງເງິນ ຖົງຄຳ ຖົງຄຳ ຖົງຄູນ ໂອ້ ຖົງເງິນ ຖົງຄຳ ຖົງຄຳ ຖົງຄູນ ພີ່ນ້ອງເອີຍ ນອນກ່ອນ ພີ່ນ້ອງເອີຍ ຕາມຮີດຕາມຄອງ ນອນແລ້ວກໍປຸກ ໂອ້ຍ ໃຫ້ໂກນຈັກກ່ອນເດີ ຈັກສອງໂກນ ສາມໂກນ ໂອ້ຍ ຝັນດີໆເດີ ວ່າຮີດເກົ່າຄອງເດີມ ພີ່ນ້ອງ ແຕ່ເຖົ້າແກ່ບູຮານເພິ່ນພາເຮັດ ໂອ້ ໂພດ ມາແຕ່ໄກເດີ ເພິ່ນເມື່ອຍ ໂອ້ຍ ຂັນໄດ້ຢູ່ບໍ່ເດເນາະ ໂອ້ຍ ຄືຊິຂັນເປັນຢູ່ບໍ່ ຈະເປັນອາຍຕິ ມັນຊິບໍ່ຄັກນີ້ ຜູ້ເຖົ້າເນາະ ຫຼາຍໂລກ ເດີນທາງໄກເມື່ອຍເນາະ ລົງມາ ໂອ້ຍ ເອົາ ຊິແກ້ຄວາມຝັນໃຫ້ ຝັນຈະໄດ້ແຫຼະນອນ ຝັນຄືນນີ້ ຝັນດີ ມີໂຊກມີລາບ ຝັນວ່ານາງໜ້ານ້ອຍເອົາໄຂ່ມາປ້ອນໃຫ້ແກ່ເຮົາ ເໝິດຂະບວນແລ້ວ ຄົນໜີເມືອໝົດກ້ຽງອ້ອຍຫ້ອຍ ຝັນວ່ານາງໜ້ານ້ອຍຈູງແຂນອ້າຍເຂົ້າບ່ອນນອນ ມີໂຊກມີໄຊ ປົກຄຸມຊຸ່ມເຢັນ ອາຍຸໝັ້ນຂວັນຍືນ ໄຊໂຍ ສາທຸ ໄຊໂຍ ເອົາ ເຈົ້າຈູຕົວນີ້ ຈູຕົວນີ້ ຕາຍຕົວນີ້ ຜູກຂໍ້ຕໍ່ແຂນ ພີ່ນ້ອງເອີຍ ໂອ້ຍ ລົມຈົນລຸກ ອັນນັ້ນ ເກີບມາທາງໜ້າ ຈົມເອົາ ອັນນັ້ນແມ່ນດິນລົມ ຄືວ່າມັນບໍ່ລົມເວີຍ ເອົາຕົກມາ ປະໂທ້ ວ່າໄປລ້າງໜ້າແລ້ວບໍ່? ລຸກເລີຍ ມັນບໍ່ແລ້ວ ກໍປະໃຫ້ລູກຫັ້ນແຫຼະ ມາ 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 ເອົາຕຽງໃໝ່ ເອີຍ ຢ່າລະໄລນີ້ຫວາ ມາ ເຊີນມານັ່ງລອ ບໍ່ຄວນເດີ ເຂົາແຂກເຮົາ ເຊີນກັບບໍ່ຄວນ ເບິ່ງຂົວເບິ່ງທຸກຄົນ ໄປ ທະນາກອນ ເຕ ຊິ ຊິ ຕິ ສະ ພະ ໂນ ວະ ເຍ ນິ ສະ ຕິ ເດ ກະ ເຕ ໂສ ກາຍະ ປິ ຕິ ມັງ ຊາຍະ ມັງ ຄະລັງ ຕະ ໂຕ ນັງ ສຸ ຂັງ ພະລັງ ຊາຍະ ມຸ ຄຸນ ວັນທິ ທິ ອະມຸດຕະ ໂສກ ໂສກ ໄມ ນີ ເມັນ ໂຕ ໄມ ຈານ ຂັນ ໄມ ນີ ເມັນ ຂັນ ໄມ ແກ້ວ ເຖົ້າແກ່ທຸກແຕ່ງແລ້ວ ຈຶ່ງໄດ້ແຕ່ງພະຂວັນ ມາຕັ້ງໄວ້ ສວຍຮ້ອນໃສຫຼາຍ ມີທັງຝ່າຍຜູກແຂນ ດອກໄມ້ແຊມອ້ອມ ຂອງໄວ້ໃຫ້ເຈົ້າແກ່ຜູ້ບຸນ ຂ້າຈັ່ງໄດ້ເອີ້ນຮຽກຂວັນມາ ໃນມື້ນີ້ວັນນີ້ ວ່າມາເດີຂວັນເອີຍ ບັດນີ້ຂ້ອຍຈະເຊີນເອົາຂວັນເຈົ້າ ຄົວເຮືອນໃຫ້ມາຢູ່ ເຊີນເອົາຂວັນລູກເຈົ້າ ໃຫ້ມາເຂົ້າສູ່ເຮືອນ ວ່າມາເດີຂວັນ ແທ້ດອກ ແທ້ດອກ ຜູ້ນີ້ ຂວັນເຈົ້າສູ່ໂຊກສູງ ຂໍໃຫ້ກ້າວຂຶ້ນມາ ວ່າມາເດີຂວັນເອີຍ ມາຢູ່ເຮືອນຫຼັງງາມ ມາຢູ່ເຮືອນຫຼັງໃຫຍ່ ມາຢູ່ເຮືອນຫຼັງກວ້າງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ໃຫ້ຢູ່ດີມີສຸກຕະຫຼອດໄປ ໄຊໂຍມາຍືນວ່າມາເຢີ ຂວັນເອີຍ ສາທຸ ຍະຖາວາລິວະຫາປູຣາ ສັບພະກາລັງ ຍັງສີຍັງສີ ສຸວັນທີ ໄຊໂຍມາຍືນ ມາຍືນ ເອົາເຊີນຜູກຄໍຕໍ່ແຂນເດີບັດນີ້ເດີ. ເອົາ ມາ ໂອ້ຍ ເຊີນຜູກຄໍຕໍ່ແຂນ ເອົາລູກເອົາຫຼານໃຫ້ຢູ່ດີມີສຸກ ເຮັດມາຄ້າຂຶ້ນໃນບາດນີ້. ປາ ໂອ້ຍ ຕາມຫາຢູ່ຍັງບໍ່ມາ ປະທັກຂິນາ ປະທັກຂິນາ ກັດຕະວາ ອະລະຫັນຕາເຕ ສາທຸ ສັບພະທຸກ ສັບພະໂສກ ສັບພະໂລກ ສັບພະໄພ ສັບພະເຄາະ ອາຍຸວັນ ອາຍຸວັນ ໂອ້ຍ ອາຍຸໝັ້ນຂວັນຍືນ ມາຍືນ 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 95 ອ້າວ ວ່າສະໝອງວ່າ ຟັງຄຳສອນຈັກໜ່ອຍ ໃຫ້ຜົວເມຍ ຜູກຄໍຕໍ່ແຂນກໍແລ້ວເສັດສິ້ນ ພີ່ນ້ອງເອີຍ ກໍເຫຼືອຕັ້ງແຕ່ກິນເຂົ້າກິນນ້ຳ ຮັບປະທານອາຫານ ພີ່ນ້ອງ ເປັນສິລິມົງຄົນຄ້ຳຄູນໃຫ້ລູກໃຫ້ຫຼານເພິ່ນ. ເມຍຊ່າງແດງກໍມາ ພີ່ນ້ອງ. ກິນເຂົ້າກິນນ້ຳ ແລ້ວລະບໍ່ ກ່ຽວເຂົ້າກ່ຽວນ້ຳນະ ອັນນະ ດຳໄຮ່ດຳນານະ ຍັງບໍ່ທັນແລ້ວ ມາກ່ອນ. ໂອ້ ຊ່າງແດງເພິ່ນເມືອປ່ຽນ ເພິ່ນບໍ່ສະບາຍເນາະ ແນວພາໃຫ້ລູກໃຫ້ເຕົ້າ ພີ່ນ້ອງເອີຍ ດຳໄຮ່ດຳນາ ເພິ່ນກໍຍັງບໍ່ທັນແລ້ວ. ເມຍຊ່າງແດງ ພີ່ນ້ອງເອີຍ ມາຊ່ອຍ ພໍກິນພໍຢາກ. ຈັກໄປທາງຫຼັງພຸ້ນ. ພີ່ນ້ອງເອີຍ ເສັດສິ້ນພິທີຜູກຂໍ້ຕໍ່ແຂນ ຍັງເຫຼືອຕັ້ງແຕ່ກິນເຂົ້າກິນນ້ຳ ພີ່ນ້ອງເອີຍ ເປັນສິລິມົງຄົນໃຫ້ລູກໃຫ້ຫຼານເພິ່ນ. ພີ່ນ້ອງເອີຍ ຄລິບນີ້ກໍຊິຂໍຈົບພຽງເທົ່ານີ້ ພົບກັນໃໝ່ໃນຄລິບຕໍ່ໄປ. ຂອບໃຈໃນການຕິດຕາມຮັບຊົມ ພີ່ນ້ອງ. ໂຊກດີ ໂຊກດີ.